ບໍ່ນ້ອງ? ໂດຍ ໂອ້ ແມ່ນອີ່ຫຼີເນາະ. ສະບາຍດີ ຢູ່ກັບເພິ່ນແລ້ວນີ້ຫະ. ຈັ່ງວ່າເດີ ພໍ່ແມ່ພີ່ນ້ອງກໍຈື່ ຄືຊິຈື່ຢູ່ດອກເນາະ. ແຕ່ບ່າວນົງນີ້ບໍ່ເຄີຍເຫັນຈັກເທື່ອ ມາເຫັນເທື່ອນີ້ແຫຼະ. ແມ່ນບໍ່? ແມ່ນ. ໂອ້ ຄຸ້ນໆໜ້າ ຖາມໄປຖາມມາເປັນຄົນດັງ. ໂອ້ຍ ສະບາຍດີ ສະບາຍດີແຕ໋ວ. ໂອ້ຍ ສະບາຍດີ. ໂດຍ ສາວແຕ໋ວ ຫຼືວ່າເອື້ອຍແຕ໋ວນະ ພີ່ນ້ອງເນາະ. ຄິດວ່ານັ່ງເວົ້າກັບເພິ່ນເລີຍເດ້ວ່າຊັ້ນ ອ້ອມແອ້ມ ອ້ອມແອ້ມຢູ່ຊະດອກ. ໂດຍ ມາແຕ່ສະຫວັນແຕ່ດົນແລ້ວບໍ່? ບໍ່ ຫາກະມາຮອດເລີຍ. ໂອ້ ຫາກະມາຮອດເນາະ. ເປັນສາວສະຫວັນ. ໂອ້ ສາວສະຫວັນນະເຂດບໍ່ນີ້? ເປັນຂ້າສາວສະຫວັນແລ້ວ. ສາວສະຫວັນແລ້ວ. ເຈົ້ານະຢູ່ບ້ານນີ້ເລີຍບໍ່? ໂດຍ ຢູ່ກັບບ້ານ. ເຂົາເອີ້ນບ້ານເພິ່ນເລີຍກໍ ບ້ານ ບ້ານດົງໝາກຢາງ. ດົງໝາກຢາງເນາະ. ໂດຍ ອັນນີ້ເຈົ້າຊິໄປເວດແລ້ວບໍ່ນີ້? ໂດຍ. ໂອ້ ໂດຍ ໄປ. ໂອ້ ພໍດີເລີຍຊັ້ນເນາະ. ຈັກໜ້ອຍເພິ່ນໄປເວດ ພໍ່ແມ່ພີ່ນ້ອງ. ເອົາຄືນສູ່ເມືອງພາລານະສີ. ໂດຍ ເຮົາກໍກັບ ແລ່ນເຂົ້າເມືອງພາລານະສີ ແລ່ນເຂົ້າເມືອງລາຊະຄຶກ. ວັນນີ້ກັບອ່ອຍບໍ່? ໄປ ມື້ໃນມາຫາສາວແຕ໋ວອີກ. ໄກຢູ່ໄປເນາະ. ເພິ່ນຢູ່ໃນພຸ້ນບໍ່? ບ້ານເພິ່ນຢູ່ນີ້. ອໍ ໂອ້ ຢູ່ສະຫວັນພຸ້ນແຫຼະ. ເພິ່ນໄປເຮັດງານ ຢູ່ສະຫວັນ. ໄປເຮັດງານເນາະ. ງານຢູ່ສະຫວັນ. ເຈົ້າຍັງເກາະຫ້ວຍຫຼົງກົງ. ຫ້ວຍຫຼົງກົງ ແມ່ນ ຢູ່ໃສເດ້? ຕ້ອງເວົ້າວັດເພິ່ນພີ່ນ້ອງ. ຄັນເວົ້າວັດນີ້ບໍ່ນ້ອງ ໃກ້ໆກັບວັດ ຮູ້ຈັກເນາະ. ວັດຫຍັງແຫຼະວະ? ແນວນີ້ແນ່ ບໍ່ຮູ້ຊື່. ທາງຂຶ້ນນະກໍເປັນ ໃກ້ແຄມຂອງ. ບ້ານທ່າແຮ່ຕິ ບ້ານຢູ່. ບ້ານທ່າແຮ່ບໍ່? ໂອ້ ຫ້ວຍຫຼົງກົງ ບ້ານທ່າແຮ່ພີ້. ຮູ້ຈັກແລ້ວບໍ່ບາດນີ້? ຍົກຫົວພີ້. ໄດ້ຍິນແຕ່ຊື່ວ່າເອື້ອຍແຕ໋ວ ເອື້ອຍແຕ໋ວວ່າຊັ້ນ. ເພິ່ນຢູ່ກັບເພິ່ນເດີ ອັນນີ້ເບິ່ງ ດຽວໄປເບິ່ງນຳກັນກ່ອນ. ໂອ້ ໂອ້ ບ່າວນົງຕະວ່ານີ້. ໂອ້ ບ່າວນົງ. ໂດຍ ໂອ້ ແມ່ນອີ່ຫຼີເນາະ. ສະບາຍດີ ຢູ່ກັບເພິ່ນແລ້ວນີ້ຫະ. ຈັ່ງວ່າເດີ ພໍ່ແມ່ພີ່ນ້ອງກໍຈື່ ຄືຊິຈື່ຢູ່ດອກເນາະ. ແຕ່ບ່າວນົງນີ້ບໍ່ເຄີຍເຫັນຈັກເທື່ອ ມາເຫັນເທື່ອນີ້ແຫຼະ. ແມ່ນບໍ່? ແມ່ນ. ໂອ້ ຄຸ້ນໆໜ້າ ຖາມໄປຖາມມາເປັນຄົນດັງ. ໂອ້ຍ ສະບາຍດີ ສະບາຍດີແຕ໋ວ. ໂອ້ຍ ສະບາຍດີ. ໂດຍ ສາວແຕ໋ວ ຫຼືວ່າເອື້ອຍແຕ໋ວນະ ພີ່ນ້ອງເນາະ. ຄິດວ່ານັ່ງເວົ້າກັບເພິ່ນເລີຍເດ້ວ່າຊັ້ນ ອ້ອມແອ້ມ ອ້ອມແອ້ມຢູ່ຊະດອກ. ໂດຍ ມາແຕ່ສະຫວັນແຕ່ດົນແລ້ວບໍ່? ບໍ່ ຫາກະມາຮອດເລີຍ. ໂອ້ ຫາກະມາຮອດເນາະ. ເປັນສາວສະຫວັນ. ໂອ້ ສາວສະຫວັນນະເຂດບໍ່ນີ້? ເປັນຂ້າສາວສະຫວັນແລ້ວ. ສາວສະຫວັນແລ້ວ. ເຈົ້ານະຢູ່ບ້ານນີ້ເລີຍບໍ່? ໂດຍ ຢູ່ກັບບ້ານ. ເຂົາເອີ້ນບ້ານເພິ່ນເລີຍກໍ ບ້ານ ບ້ານດົງໝາກຢາງ. ດົງໝາກຢາງເນາະ. ໂດຍ ອັນນີ້ເຈົ້າຊິໄປເວດແລ້ວບໍ່ນີ້? ໂດຍ. ໂອ້ ໂດຍ ໄປ. ໂອ້ ພໍດີເລີຍຊັ້ນເນາະ. ຈັກໜ້ອຍເພິ່ນໄປເວດ ພໍ່ແມ່ພີ່ນ້ອງ. ດຽວເຮົາວ່າເລີຍ ສະບ່າວນົງກັບບໍ່ເຮົາ? ກໍຊິໄດ້ຕ່າວຄືນສູ່ເມືອງພາລານະສີ. ໂດຍ ເຮົາກໍກັບ ແລ່ນເຂົ້າເມືອງພາລານະສີ ແລ່ນເຂົ້າເມືອງລາຊະຄຶກ. ວັນນີ້ກັບອ່ອຍບໍ່? ໄປ. ແລ້ວມື້ໜ້າມື້ໃນມາຫາສາວແຕ໋ວອີກ. ໄກຢູ່ໄປເນາະ. ເພິ່ນຢູ່ໃນພຸ້ນບໍ່? ບ້ານເພິ່ນຢູ່ນີ້. ອໍ ໂອ້ ຢູ່ສະຫວັນພຸ້ນແຫຼະ. ເພິ່ນໄປເຮັດງານ. ຢູ່ສະຫວັນ. ໄປເຮັດງານເນາະ. ງານຢູ່ສະຫວັນ. ເຈົ້າຍັງເກາະຫ້ວຍຫຼົງກົງ. ຫ້ວຍຫຼົງກົງ ແມ່ນ ຢູ່ໃສເດ້ຫ້ວຍຫຼົງກົງມານີ້? ແຖວຍີ່ປຸ່ນພຸ້ນວ່າ ມັນຄືຊື່ຕ່າງແທ້ເນາະ. ຊື່ຕ່າງແຕ່ວ່າຫ້ວຍສົມປອຍກໍບໍ່ວ່າຫ້ວຍຫຼົງກົງ ຄືກັບຊື່ຍີ່ປຸ່ນ. ຫ້ວຍຫຼົງກົງກໍອັນດຽວກັນແຫຼະ. ແມ່ນບໍ່? ແມ່ນ ອັນດຽວກັນເນາະ. ໃກ້ກັນ. ບ້ານສະພານໃຕ້. ບ້ານສະພານໃຕ້. ຕົວໜ້າໄຟແດງເລີຍ. ໄປເທື່ອໜ້າຈຶ່ງໄປແວ່ເນາະ. ໄປສະຫວັນແຕ່ທາງເພິ່ງແຖວຕາມາງນ້ຳ. ໂອ້ ມັນເຢັນເດ້. ໂອ້ ຫາງເພິ່ງຫຼາຍແຖວນະ. ຫາງເພິ່ງແຖວໃດນະ? ແຖວອ່າງນ້ຳປະປາແຖວສະຫວັນ. ອ່າງນ້ຳໃຫຍ່ນະແມ່ນບໍ່? ແມ່ນ ຕົວໃໝ່ນະແມ່ນບໍ່? ແມ່ນ. ດຽວໆ ຕົວເກົ່າມັນກໍຈະຢູ່ເນາະ ມັນເຢັນ. ຕົວເກົ່າແຖວຄ້າຍທະຫານນະແມ່ນບໍ່? ແຖວນັ້ນບໍ່ ສາວແຕ໋ວ? ໂດຍ. ແຖວຄ້າຍທະຫານຫ້ວຍຫັ້ນເດ້. ອ່າງນ້ຳປະປາເກົ່ານະ. ຊື່ໆແຫຼະ ຂ້ອຍບໍ່ຮູ້ຈັກ ເຂົາເຈົ້າພາໄປ ຂ້ອຍຍັງຮູ້ຈັກ. ເພິ່ນວ່າແຖວອັນກໍສີ່ແຍກໄຟແດງ. ແມ່ນສີ່ແຍກບ່ອນມີປ້ຳນ້ຳມັນສີເຫຼີງນັ້ນແມ່ນຫຍັງ? ສົມມຸດເຮົາໄປແຕ່ອັນວົງວຽນໄດໂນເສົາຫັ້ນເດ້ ຮອດພຸ້ນແລ້ວບໍ່? ກາຍແລ້ວ. ກາຍແລ້ວ. ບໍ່ແມ່ນທາງອອກທາງ ສະຫວັນພີ້ບໍ່ຈັກ. ເອີ ບໍ່ແມ່ນ ທາງອອກອັນຫຼັກ 35 ພີ້ບໍ່ຈັກ. ແມ່ນບໍ່? ແຖວກະບອງບໍ່? ໂຮງຮຽນກະບອງບໍ່? ແມ່ນບໍ່? ໂອ້ຍ ຫຼົງກົກວ່າຊັ້ນ. ແຖວໂຮງໝໍ ແຖວນັ້ນຫັ້ນແຫຼະ. ແຖວຄ່ອຍໆນະບໍ່? ແຖວຄ່ອຍໆ ແຖວໂນນໆ ເອົາວ່າກັນໂລດຈ້ະ. ຕ້ອງເວົ້າວັດເພິ່ນພີ່ນ້ອງ. ຄັນເວົ້າວັດນີ້ບໍ່ນ້ອງ ໃກ້ໆກັບວັດ ຮູ້ຈັກເນາະ. ວັດຫຍັງແຫຼະວະ? ແນວນີ້ແນ່ ບໍ່ຮູ້ຊື່ ທາງຂຶ້ນນະກໍເປັນ ໃກ້ແຄມຂອງ ບ້ານທ່າແຮ່ຕິ ບ້ານຢູ່ ບ້ານທ່າແຮ່ບໍ່? ໂອ້ຍ ຫຼົງກົງ ບ້ານທ່າແຮ່ ພີ້ ຮູ້ຈັກແລ້ວບໍ່ບາດນີ້? ແຖວຂົວພີ້. ເຈົ້າເຮົາໄປມື້ນັ້ນເນາະ ລັດເຕີລັດເນີ. ບ້ານທ່າແຮ່. ໂທ້ ພີ່ນ້ອງເອີຍ ມາແລ້ວກໍພໍດີເຫັນລົດເພິ່ນລົງຄືອັນນັ້ນນະ. ຕະຫຼາດເກົ່າແຖວນັ້ນກໍຈັກເຂົາເຮັດມາຫຍັງ ເກົ່າເປັນຕະຫຼາດຢູ່ນັ້ນ ເປັນຮ້ານ ຕະຫຼາດຮ້ານ. ຕະຫຼາດເກົ່າຫັ້ນເນາະ. ເພິ່ນຈັກວ່າເພິ່ນຊິເຮັດຫ້າງໃຫຍ່ບໍ່ຈັກ. ເພິ່ນ ຖົມໝົດແລ້ວບໍ່? ປັບປຸງໃໝ່ບໍ່? ບໍ່ແມ່ນປິດໝ່ອງນະ ເກືອບບໍ່ແມ່ນ 5-6 ປີແລ້ວ ຕັ້ງແຕ່ມາຢູ່ລາວ. ປິດແບບບໍ່ໄດ້ເຮັດຫຍັງເລີຍນະ. ຫາກະຊິມາຟື້ນປີນີ້ບໍ່? ເຂົາຟື້ນຟູໃໝ່ເນາະ. ໂອ້ຍ ຫົວຍອງໝົດເລີຍ. ກໍດີຄືກັນ ຊິໄດ້ໝ່ອງມີບ່ອນຫ້າງໃຫຍ່ໆ ໃນສະຫວັນນະເຂດຍັງບໍ່ມີຫ້າງໃຫຍ່. ມີແຕ່ໄອເຕັກອັນດຽວນັ້ນ. ໄດ້ຈັກປີແລ້ວລູກເຈົ້ານີ້ເອີຍ? ອັນທີ 29 ເດືອນໜ້ານີ້ 4 ປີ. ຊື່ຫຍັງນີ້? ສີໄຊ. ສິນໄຊ. ສີ ສີໄຊ. ສີໄຊ. ນຶກວ່າຊື່ໄຊດອກ ຄືກັບຊື່ຫຼານ. ມື້ນັ້ນເຫັນເພິ່ນຢູ່ນຳພໍ່ໃຫຍ່ອັນນັ້ນເນາະ. ແມ່ນບໍ່? ໂດຍ. ຄືໆ ເຮົາວ່າ ຄົນດຽວກັນ. ເຫັນໝໍແລ່ນໄປເອົາຂະໜົມນຳເດ້ ຄັນຊິແມ່ນໄດ້. ຂ້ອຍກໍວ່າຢູ່ ມື້ນັ້ນຂ້ອຍເອົາຂະໜົມໃຫ້ ກໍຄຸ້ນໆແທ້. ແມ່ນບໍ່ລະຫຳ? ແຕ່ວ່າເຈົ້າຂອງອັນ ໂດຍທີ່ວ່າຄົນບໍ່ຢາກທ້ວງຄົນກ່ອນນັ້ນນະ. ແບບວ່າໃຫ້ມັນແນ່ວແນ່ ຈັ່ງອັນ ຈັ່ງທ້ວງ ຈັ່ງນັ້ນຊິວ່າບໍ່ຮູ້ຈັກກໍຊິມາ ມັນບໍ່ແມ່ນຄົນນັ້ນເດີ. ຂ້ອຍກໍວ່າມື້ນັ້ນເຫັນຄຸ້ນໆໜ້າເອົາຂະໜົມ ເຈົ້າຄືບໍ່ທັກຂ້ອຍນີ້ ເຈົ້າຜູ້ຍັງໜຸ່ມຍັງນ້ອຍ ເຈົ້າຄືຊິບໍ່ລືມ. ຈະເບິ່ງແດ່ລະແນມເບິ່ງຢູ່ແມ່. ແຕ່ບໍ່ຕຽງມາມື້ໃດກໍສະບາຍດີ ເຮັດ ແຕ່ບໍ່ຕຽງ ໂອ້ຍ ຂ້ອຍວ່າ ເຟສຊິຕິດຕາມ. ເອົາເຟສແລ້ວແນ່ ບ່າວນົງ. ເຟສ ບ່າວນົງ ເກົ່າແລ້ວເນາະ. ຄືເກົ່າແລ້ວເນາະ ວ່າຊັ້ນ. ພໍດີອັນ ມາເຫັນບ່າວບີແດ່ຢູ່ນີ້. ເອົາເຟສບຸກຫັ້ນແຫຼະ ບາງທີພັດໂທຫາເພິ່ນ ເຮົາໄປສະຫວັນ ຢູ່ບ່ອນຫັ້ນບ່ອນນີ້. ມັນຂຶ້ນແບບນີ້ແລ້ວ ກູມານີ້ມັນໃຫ້ ໄດ້ເຫັນແຕ່ນຳຊ່ອງເຂົາ ອ້າຍຕຽງ ຫຼືວ່າບ່າວຫຼີຫັ້ນແຫຼະ ເຮົາກໍໄດ້ ມີເຄີຍເຫັນຕົວຈິງຈັກເທື່ອ ຫາກໍມາເຫັນມື້ນີ້ແຫຼະ ພີ່ນ້ອງເອີຍ. ກັບຮູບຕົວຈິງແຕກຕ່າງປານຟ້າກັບເຫວ. ປານຟ້າກັບເຫວເດ້. ມັນແຕ່ງ. ໂອ້ ບໍ່ ຮູບຂ້ອຍເດ້ ບໍ່ແມ່ນຮູບເຈົ້າ ຮູບຂ້ອຍ. ຢູ່ນຳສຸກເດີ ບໍ່ໄປກໍຢ່າເດີ ມັນແດດເດີ. ເຈົ້ານັ້ນຕົງປົກຢູ່ ແຕ່ຮູບຂ້ອຍມັນ ກິນຂະໜົມ ຈັ່ງໃດບໍ່ ບໍ່ເລີຍເນາະ. ມີຢູ່ນຳແມ່ສຸກອີກເນາະ. ຢູ່ນຳແມ່ສຸກໄດ້ບໍ່ຫຳ? ອ້າຍສາຍຟ້າໄດ້ຕິດແມ່ສຸກແທ້ໆ ສາຍຟ້າ. ໂດນເພື່ອຊິໄດ້ເຫັນແມ່ເນາະ. ເພິ່ນດີໃຈແລ້ວ. ເພິ່ນກໍຈະໄປນຳແດ່ຊັ້ນເນາະ. ບໍ່ປາກ. ກອດແລ້ວກະ ສະອື່ນເດ້ ແບບ ແມ່ນເລີຍ ມາເຊີໄພຄືກັບຝຣັ່ງເດ້ ເນາະ. ມີອັນນີ້ແຕ່ຄ້າງແລ້ວ ມີວ່າເພີເລີເດ້. ຄັນຝຣັ່ງນີ້ໄຫ້ເນາະ ເລີຍ ແຕ່ວ່າຄົນລາວເຮົາກໍແບບອຶ້ງ ອຶ້ງ. ເອົ້າ ຄັນຊັ້ນກໍໄປເວກກໍໄດ້ເດີ ບໍ່ເປັນຫຍັງເດີ. ໂດຍ ໂດຍ ເອົາ ພີ່ນ້ອງເຮົາກໍຊິໄດ້ໄປຄືກັນ ເຮົາກໍ ເນາະ ເຮົາກໍຊິໄດ້ກັບລາວຕ່າວເມືອຄືກັນເດ້ ເພິ່ນກໍຊິໄປເວກຄືກັນນີ້. ຢູ່ພີ້ນີ້ເພິ່ນເອົາໄຟຟ້າລົງນີ້ 40,000 ພຸ້ນເດີ ພີ່ນ້ອງເອີຍເນາະ. ແພງຢູ່ເດ້ ນີ້ເຫັນບໍ່ ລົດເຂົາດຶງອັນນັ້ນເນາະ. ຕັ້ງແຕ່ເຊົ້ານີ້ເລີຍບໍ່ນີ້ຮະ? ປ້າດໂທ້ ພີ່ນ້ອງ ລົດປີ້ນແຕ່ 9 ໂມງກາງຄືນ. ລາວກໍຊິນອນນີ້ເລີຍແຫຼະ. ລາວກໍນອນຢູ່ໃນຕູ້ນີ້ເລີຍ. ເມຍນະ ໃຄແຕ່ວ່າບໍ່ເປັນຫຍັງເນາະ ເພິ່ນບໍ່ເຈັບເນາະ. ເຈັບເລັກນ້ອຍ. ລົງຄ່ອຍເດ້ ແຮງ. ເວົ້າງ່າຍນີ້ ໂງຍລົງເລີຍ. ປ້າດໂທ້ ສ່ຳກັບຂົນນ້ຳ ຄົນຢູ່ໃນຫັ້ນຊິເຮັດແນວໃດເດ້ເນາະ. ນີ້ຈະຄິດສະພາບເລີຍ ຄົນຢູ່ໃນຮະ. ສະແດງວ່າຈັກວ່າຮັດບໍ່ແໜ້ນ ມັນກໍເລີຍແບບ ເອັນບໍ່? ມັນເອັນໄປເອັນມາ. ນ້ອງຍ້ອຍເນາະ. ໂຕນີ້ແຫຼະທຸກຄົນເດ້. ໂດຍ.